ສະບາຍດີທຸກຄົນ, ມື້ນີ້ກໍຂ້ອຍຊິເອົາເຄື່ອງຢູ່ອະນຸສິດເນາະ ເພາະວ່າແມ່ຫັ້ນນະໄດ້ຝາກເຄື່ອງມາເນາະ, ບໍ່ຮູ້ວ່າເປັນອີ່ຫຍັງເນາະທຸກຄົນ. ບໍ່ຮູ້ວ່າເປັນຊີ້ນ ຫຼືວ່າເປັນຜັກຫຍັງເນາະ, ແມ່ຝາກມາຕັ້ງແຕ່ວັນທີ 16 ອອກຜົ້ງສາລີມາ, ຕອນນີ້ວັນທີ 8 ແລ້ວ 11 ມື້ເນາະທຸກຄົນ. ປ້າ ຄວາມດົນ, ບໍ່ຮູ້ວ່າມັນເນົ່າມັນເໝັນແລ້ວບໍ່ທຸກຄົນ. ໄປ ໄປເອົານຳກັນວ່າເຄື່ອງອີ່ຫຍັງເນາະທຸກຄົນ. ບ້ານນອກມາຕາມຫາຝັນຢູ່ແສນໄກ ກໍເພື່ອຢາກມີຊີວິດທີ່ດີ ໃຫ້ພໍ່ໃຫ້ແມ່ໄດ້ຢູ່ສະບາຍ ຄືທຸກຄືຍາກເອົາຫາຍແທ້ນໍ. ປ້າ ອີ່ຫຍັງເນາະທຸກຄົນນີ້ ໄດ້ແລ້ວ. ມາລຸ້ນນຳກັນວ່າມັນແມ່ນອີ່ຫຍັງເນາະ, ແມ່ຝາກມາໃຫ້. ໂອ້ ຄວາມໄກ ດົນບໍ່ດົນນະ. ໄປ ແມ່ເປັນຫ່ວງຫຼາຍເນາະ, ຢູ່ແບບ ເຮົາຢູ່ແບບນີ້ຫັ້ນນະ ບໍ່ມີອີ່ຫຍັງກິນ ແມ່ກໍເປັນຫ່ວງວ່າ ແມ່ຝາກຂອງກິນມາໃຫ້ເນາະ. ຂອບໃຈແມ່ຫຼາຍໆເດີ. ມາ ມື້ນີ້ເຮົາ ມາ ເຮົາມາແກະນຳກັນ ວ່າມັນຊິເປັນອີ່ຫຍັງກັນແທ້. ແມ່ເປັນຫ່ວງເອົາແທ້ເອົາວ່າເນາະ, ເບິ່ງລູກບໍ່ມີອີ່ຫຍັງກິນເນາະ, ຢູ່ຜູ້ດຽວອີກ. ເຮີ້ຍ ຄືອີ່ຫຍັງ? ເຮີ້ຍ ວ້າ ອີ່ຫຍັງວະ? ຊີ້ນແຫ້ງໂຕນີ້ ແມ່ນທຸກຄົນ. ປະໂທ້ ທຸກຄົນ ເຮັດແນວໃດກິນເອົາບາດນີ້? ປະໂທ້ ໂອ້ ປະມານນີ້ເນາະທຸກຄົນ. ຂອບໃຈແມ່ເດີທີ່ຝາກມາເນາະ. ອັນນີ້ຈະເປັນຊີ້ນແຫ້ງ ອໍ ອັນນີ້ຈະເປັນໄກ່ເນາະທຸກຄົນ. ອັນນີ້ຈະເປັນຊີ້ນ ຊີ້ນຫຍັງບໍ່ຮູ້ເນາະ. ອາໂຍ ລະສຸດທ້າຍນີ້ກໍຢ່າລືມເນາະ ອຸດໜູນສະບູເນາະ ສະບູກົດ GBC ແລ້ວກໍລູສິດ 9 ສູດໃໝ່ເນາະ ທີ່ມີລຸ້ນເງິນ ລຸ້ນຄຳ ລຸ້ນໄອໂຟນເນາະ. ສຳລັບໃຜທີ່ຢາກອຸດໜູນ ຢາກຊັບພອດ ກໍສາມາດທັກເຂົ້າມາຫາໄດ້ເລີຍເດີ.